ມາຊື້ເຂົ້າປຽກ ມາຊື້ຕຳຊ່ອຍເຮົາແດ່. ນ້ອງເພິ່ນເຮັດວຽກຢູ່ຫຼັກ 6 ເນາະ. ເຮັດວຽກຢູ່ຫຼັກ 6 ໃນວົງວຽນອະນຸສາວະລີ. ໂດຍ ຢູ່ດີມີແຮງຢູ່. ເຈົ້າເດ້ສາວບ່າວຍາວ? ເຮົາບໍ່ໄດ້ທັກຫາເຈົ້າແຕ່ດົນລະ. ມາຊື້ເຂົ້າປຽກ ມາຊື້ຕຳຊ່ອຍເຮົາແດ່. ເຮົາຂາຍເຄື່ອງຢູ່ຫຼັກ 6 ຢູ່ວົງວຽນອະນຸສາວະລີ. ໂຕອັນໃນເຮືອນ ໂຕອັນເຈົ້າຊື້ດິນໃຫ້ນະ ກໍບໍ່ໄດ້ມີໃຜຢູ່ແຫຼະ. ພໍ່ກັບແມ່ເຮົາກໍເລີກກັນແລ້ວ ແມ່ເຮົາກໍລົງມາຢູ່ເຮືອນພໍ່ເຖົ້າເຮົາພີ້. ພໍ່ເຮົາກໍຢູ່ຄຸກພຸ້ນ. ພໍ່ເຮົາລາວເຮັດແນວບໍ່ດີ ລາວກໍເລີຍຕິດຄຸກ. ແລ້ວເຮົາໄດ້ເງິນເດືອນ ແລ້ວເຮົາຊິໂອນໃຫ້ບ່າວຍາວຄືນ. ເອົາເວົ້າເລື່ອງຫຍັງເນາະ ບ່າວຍາວເວົ້າເລື່ອງນ້ອງກອຍທີ່ລູກເອື້ອຍ ລູກພໍ່ ພໍ່ຫຍັງ ພໍ່ລາວຊື່ຫຍັງບຸພີ່ນ້ອງ ບ່າວຍາວຈຳບໍ່ໄດ້ເນາະ ຮູ້ແຕ່ວ່າພໍ່ນ້ອງອຶ່ງ ພໍ່ນ້ອງອຶ່ງເນາະ ທີ່ທາງທີມງານເຮົາເຮັດວຽກໄປເຮັດເຮືອນເຮັດຊານໃຫ້ ແລ້ວກໍຊື້ດິນຊື້ດອນຕອນຫຍ້າໃຫ້ເນາະ. ແຕ່ເຫັນບໍ່ພີ່ນ້ອງ ນີ້ເນາະ 250,000 ກີບ. ໄດ້ໄໝລູກ? ພໍມື້ນີ້ບໍ່ ມື້ນີ້ເຮັດວຽກໃໝ່ບໍ່? ສະບາຍດີ ສະບາຍດີໄໝ? ດີໄດ້ ສະບາຍດີ ສະບາຍດີໄໝລູກ? ເອີຍ ເອີ ນົມລູກນີ້ນະ ນີ້ນະ ມານອນ ເອີ ມາຕ້ອນນົມ ເຮັດຫຍັງອະ? ມານອນເລີຍ ຮະ? ມາເຮັດຫຍັງ? ຫຶ? ຊະ ນ້ອງແຣັບເຕີ ພີ່ນ້ອງເອີຍ. ເອົ້າ ອັດຄລິບບໍ່? ອັດຢູ່ ອັດຢູ່. ຮັລໂຫຼ ແຣັບເຕີຊິນອນແລ້ວ. ນອນແມ່ ນອນແມ່. ກິນແຕ່ນົມ. ສະບາຍດີແລ້ວນີ້. ເມື່ອຍບໍ່? ພໍ່ເຮັດວຽກເມື່ອຍບໍ່? ບອກໃຫ້ເຕີ ສະບາຍດີໄປ. ສະບາຍດີ ສະບາຍດີໄວ້ ສະບາຍດີໄວ້. ຊິນອນແລ້ວ ນອນໂລດຊະ ນອນໂລດ. ດີໆ ພໍຄລິບບໍ່? ອັດຢູ່ ເປັນນີ້ ເປັນຫຍັງ? ກິນເຂົ້າແລ້ວ? ກິນແລ້ວ. ເຂົ້າກັບຫຍັງ? ແມ່ກິນກັບປີ້ງໄກ່ກັບໝາກຖົ່ວ ໄອ້ເຕີຍກິນເຂົ້າປຽກພຸ້ນນະ. ໂອ້ ເຕີຍກິນເຂົ້າຫຼາຍເດ້. ເຕີຍກິນເຂົ້າຫຼາຍບໍ່ລູກ? ຫຶ? ໄອ້ເຕີຍກິນເຂົ້າຫຼາຍ ເຕີຍນະ. ເອີ ໃຫ້ນະ ນ້ຳຕາຈະບໍ່ຂຶ້ນແຫຼະ. ນອນໄປ. ພໍ່ແມ່ຊິກ່ອມກ່ອນ ກ່ອມກ່ອນເດີ ກ່ອມລູກກ່ອນເດີ. ບາຍບາຍ ບາຍບາຍ ບາຍ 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 ບາຍບາຍ ບາຍ ນີ້ເລີຍ. ເອົາ ພີ່ນ້ອງເອີຍ ພໍດີອັນວ່ານ້ອງແຣັບເຕີ ພີ່ນ້ອງເອີຍ ໂທມາເນາະ ພໍດີທາງແມ່ໃຫຍ່ກຳລັງຕັ້ງກ້ອງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າເດີ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດເນາະ ພີ່ນ້ອງເອີຍ ກໍຄືມາພໍ້ກັບບ່າວຍາວກໍຢູ່ຫ້ອງຢູ່ຫໍເນາະ ພີ່ນ້ອງ. ຕອນນີ້ກະພໍ້ກັບບ່າວຍາວຕອນແລງໆ ພີ່ນ້ອງເອີຍ ກະຕຽມ ເຄື່ອງຕຽມຂອງເນາະ ລົງມາແຕ່ເຊໂປນພຸ້ນແຫຼະພີ່ນ້ອງເອີຍ ລົງມາເພື່ອມາຮ່ວມຍິນດີຂຶ້ນເຮືອນຊານໃໝ່ນຳນ້ອງພັນພີ່ນ້ອງເອີຍ ມື້ອື່ນຕອນເຊົ້າເນາະ ກໍບໍ່ຮູ້ວ່າຈະທັນຫຼືບໍ່ພີ່ນ້ອງເອີຍ ເພາະວ່າເພິ່ນຂຶ້ນແຕ່ເຊົ້າຫັ້ນນະພີ່ນ້ອງ ແຕ່ພະຍາຍາມຊິໄປໃຫ້ທັນຕອນເຊົ້າ ໃຫ້ເຫັນວິທີຂຶ້ນເຮືອນຂຶ້ນຊານໃໝ່ຂອງນ້ອງພັນເນາະ. ມື້ນີ້ກໍທາງລຸງໜວດພີ່ນ້ອງເອີຍເນາະ ຊື້ເຄື່ອງຊື້ຂອງເຂົ້າໄປໃຫ້ນ້ອງເພິ່ນເນາະ ເປັນພວກແນວຢູ່ແນວກິນ ໝາກພິກ ໝາກພາຍ ປາແດກ ແປ້ງນົວເນາະ ເຫັນຊີ້ນໝູພີ່ນ້ອງເອີຍເນາະ 20 ໂລພີ່ນ້ອງເອີຍ ຖືວ່າດີມົກດີໃຈນຳນ້ອງໆເພິ່ນເນາະພີ່ນ້ອງເອີຍ ປະສົບຄວາມສຳເລັດເລື່ອງທີ່ໄດ້ເຮືອນໄດ້ຊານເນາະ ເພາະວ່າມີຜູ້ໃຫຍ່ໃຈດີ ແລະ FC ທີ່ຄອຍໜູນຫຼັງເນາະ ຖ້າບໍ່ມີພໍ່ແມ່ພີ່ນ້ອງ FC ກະບໍ່ເກີດຂຶ້ນໄດ້ເຮືອນຫຼັງນີ້ເນາະພີ່ນ້ອງເອີຍ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທີ່ຄອຍເປັນກຳລັງໃຈໃຫ້ທາງທີມງານເນາະພີ່ນ້ອງເອີຍ. ມີແຕ່ວ່າມື້ອື່ນພຸ້ນແຫຼະເນາະ ສຳລັບບ່າວຍາວລົງມາອັນຍິນດີນຳນ້ອງເພິ່ນໃນມື້ນີ້ພີ່ນ້ອງເອີຍ ພໍດີບ່າວຍາວກໍມີຂ່າວດີເນາະ ກໍຄືມີເງິນຢູ່ 2,000 ບາດພີ່ນ້ອງເອີຍ 2,000 ບາດເນາະ ນຳບ່າວຍາວຕອນນີ້ ກະທາງຜູ້ໃຫຍ່ໃຈດີເພິ່ນໃຫ້ບ່າວຍາວໄປຊື້ ໄປຊື້ຜ້ານ້ຳມັນ ຜ້າອັນເສື່ອຫັ້ນແຫຼະພີ່ນ້ອງເອີຍເນາະ ເວົ້າງ່າຍໆກະເສື່ອທີ່ເພິ່ນຈະປູເຮືອນປູຊານຫັ້ນແຫຼະເນາະ ເພາະວ່າບ່າວຍາວວ່າຈະຊື້ເຂົ້າໄປໃນມື້ນີ້ແຫຼະພີ່ນ້ອງເອີຍເນາະ ກະມັນບໍ່ທັນ ເພາະວ່າບ່າວຍາວມາແຕ່ກະຄ່ຳແຫຼະພີ່ນ້ອງ ແລ້ວກະຊ້ອນລົດມໍເຕີໄຊກັບລຸງໜວດເຂົ້າໄປ ກະຄ່ອນຂ້າງຈະໜັກ ແລ້ວກະຫົນທາງກະເຂົ້າບໍ່ໄດ້ ເພາະວ່າບໍ່ໄດ້ຊື້ນ້ຳຊື້ໃນມາໃຫ້ນ້ອງເພິ່ນ ກະເອົາເຂົ້າບໍ່ໄດ້ ກໍເລີຍເອົາເຂົ້າລົດໄຖທາງພໍ່ນ້ອງພັນເພິ່ນ ພີ່ນ້ອງເອີຍເນາະ. ເອົາ ສຳລັບເຄສນ້ອງພໍ່ນ້ອງພັນນີ້ ໂອ້ ພີ່ນ້ອງ ຍອມຮັບວ່າທາງບ່າວຍາວກ້າອອກປາກເລີຍພີ່ນ້ອງເອີຍ ເພາະວ່າຖືວ່າເປັນເຄສທີ່ບຸກເບີກກໍດີເດ້ພີ່ນ້ອງເອີຍ ແບບບຸກກໍດີເດ້ ລົດລຸງໜວດກໍຈົນເສຍ ສ້ອມແລ້ວສ້ອມອີກນະພີ່ນ້ອງເອີຍເນາະ ເພາະວ່າຝົນຕົກແຫຼະ ເຮົາກໍເຂົ້າໄປພີ່ນ້ອງ ເພື່ອຢາກໃຫ້ປະສົບຄວາມສຳເລັດ ທີ່ຜູ້ໃຫຍ່ເພິ່ນວາງງານໃຫ້ເນາະ ພີ່ນ້ອງເອີຍ. ເອົາ ນີ້ກໍເວົ້າເລື່ອງຂຶ້ນເຮືອນຂຶ້ນຊານຂອງນ້ອງພັນ ພີ່ນ້ອງເອີຍ. ກ່ອນອື່ນກໍຕ້ອງ ບ່າວຍາວຕ້ອງຂໍຂອບບຸນຂອບຄຸນ ຂອບມົກຂອບໃຈທາງ ບ່າວຍາວບໍ່ຮູ້ວ່າເພິ່ນອາຍຸຈັກປີເນາະ ກໍຄືຂໍອະນຸຍາດເອີ້ນເພິ່ນວ່າພໍ່ກໍແລ້ວກັນ ພີ່ນ້ອງເອີຍ. ມີເງິນທາງພໍ່ ເດີ ພໍ່ໄຊພອນ ແລະ ຄອບຄົວເນາະ ໜ້າຈະແມ່ນຈາກປະເທດໄທ ເພິ່ນຈະຝາກເງິນມາຈຳນວນ 2,000 ບາດ ພີ່ນ້ອງ ໃຫ້ບ່າວຍາວເຫຼືອຈັ່ງຫັ້ນ ຊື້ອັນສານ້ຳມັນ ແລ້ວກໍແມ່ນຜູກແຂນນ້ອງເພິ່ນຂຶ້ນເຮືອນຂຶ້ນຊານໃໝ່ມື້ອື່ນເນາະ. ຖ້າເບິ່ງນຳກັນວ່າເຮືອນຊານນ້ອງເພິ່ນຈະບັນຍາກາດແບບໃດ ພີ່ນ້ອງເນາະ. ຂອບຄຸນຂອບຄຸນພໍ່ຫຼາຍໆເດີ ທີ່ພໍ່ໄວ້ວາງໃຈໃຫ້ລູກເປັນສະພານບຸນໃຫ້ເນາະ. ໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພເດີພໍ່ເດີເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຈົ້າລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະພໍ່ເນາະ. ເອົາ ພີ່ນ້ອງເອີຍ ສຳລັບບ່າວຍາວມາຕັ້ງກ້ອງໃນມື້ນີ້ ພີ່ນ້ອງເອີຍ ພໍດີເນາະ ບໍ່ຮູ້ວ່າພີ່ນ້ອງຈຳນ້ອງກອຍບໍ່ ພີ່ນ້ອງ ນ້ອງກອຍ ນ້ອງອຶ່ງບໍ່ ທີ່ທາງທີມງານເຮົາໄປເຮັດເຮືອນເຮັດຊານໃຫ້ນີ້ແຫຼະ ພີ່ນ້ອງເອີຍເນາະ. ເປັນທັງພໍ່ນ້ອງອຶ່ງເນາະ ໄປຊື້ດິນຊື້ທີ່ໃຫ້ ແລ້ວກໍໃຫ້ເພິ່ນລ້ຽງງົວລ້ຽງເປັດຢູ່ຫັ້ນ ພີ່ນ້ອງເອີຍເນາະ. ແລ້ວກະບ່າວຍາວຂຸດຄຸ້ຍຂຶ້ນມາແນວໃດ ພີ່ນ້ອງ ຂຸດຄຸ້ຍຂຶ້ນມາ ເພາະວ່າທາງລູກສາວລາວນັ້ນສົ່ງຂໍ້ຄວາມມາຫາບ່າວຍາວວ່າ ຂໍຢືມເງິນເນາະ ພີ່ນ້ອງເອີຍ ຢືມເງິນ 250,000 ເພື່ອຊື້ເຂົ້າກິນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າແນວໃດ ພີ່ນ້ອງເອີຍ ທາງບ່າວຍາວເອງຈະເປີດເບິ່ງຄ່າວໆໃຫ້ນ້ອງ ຄັນເປັນໄປໄດ້ບ່າວຍາວກໍຢາກໂທຫາເນາະ. ນີ້ ນ້ອງກອຍ ໂອ້ ສັນຍານບໍ່ມີເນາະ. ແປັບໜຶ່ງ. ພີ່ນ້ອງເຂົາຈຳໄດ້ບໍ່ ຄອບຄົວພໍ່ນ້ອງອຶ່ງເນາະ? ຂໍຄວາມສຽງ. ອ້າວ ແມ່ນຜູ້ໃດນີ້ ມາຂໍເງິນກັນງ່າຍແທ້ເນາະ? ອັນນີ້ຄືບ່າວຍາວຕອບໄປເນາະ ເພາະວ່າບ່າວຍາວຈຳນ້ອງເພິ່ນບໍ່ໄດ້ ພີ່ນ້ອງເນາະ. ວ່າຊື່ເຮົາບໍ່ໄດ້ບໍ່ ບ່າວຍາວ ປະມານນີ້. ນ້ອງເພິ່ນອັດສຽງມາຫາບ່າວຍາວເນາະ ພີ່ນ້ອງເອີຍ ກະມີບັນຫາເລື່ອງເງິນເນາະ ວ່າຢາກຊື້ເຂົ້າໃຫ້ແມ່ກິນເນາະ. ພີ່ນ້ອງເພິ່ນກະຄືເລັ່ງບ່າວຍາວແປກໆເນາະ ພີ່ນ້ອງເອີຍ. ເຮັດວຽກຢູ່ຫຼັກ 6 ຢູ່ໂຮງຮຽນນຳສາວ. ນີ້ ອັນນີ້ຄືຂໍ້ຄວາມສຽງນ້ອງເພິ່ນເດີ. ວ່າຊື່ເຮົາບໍ່ໄດ້ບໍ່ ບ່າວຍາວ ເຮົານ້ອງກ້ອຍເດ້. ເຮົາຢອກເຈົ້າຊື່ ເຮົາບໍ່ກ້າທັກໄປ ເຮົາກໍເລີຍທັກໄປຈັ່ງຊັ້ນ ແລ້ວເຮົາກໍເລີຍຂໍແລ້ວ ມາຊື້ເຂົ້າປຽກ ມາຊື້ເຕົ້າຊ່ອຍເຮົາແດ່. ນ້ອງເພິ່ນເຮັດວຽກຢູ່ຫຼັກ 6 ເນາະ. ເຮັດວຽກຢູ່ຫຼັກ 6 ຢູ່ໂຮງຮຽນອະນຸສາວະລີ. ໂດຍ ຢູ່ດີມີແຮງຢູ່. ເຈົ້າເດ້ສາວບ່າວຍາວ ເຮົາບໍ່ໄດ້ທັກຫາເຈົ້າແຕ່ດົນລະ. ມາຊື້ເຂົ້າປຽກ ມາຊື້ຕຳຊ່ອຍເຮົາແດ່ ເຮົາຂາຍເຄື່ອງຢູ່ຫຼັກ 6 ຢູ່ໂຮງຮຽນອະນຸສາວະລີ. ໂຕອັນໃນເຮືອນ ໂຕອັນເຈົ້າຊື້ດິນໃຫ້ນະ ກໍບໍ່ໄດ້ມີໃຜຢູ່ແຫຼະ. ພໍ່ກັບແມ່ເຮົາກໍເລີກກັນແລ້ວ ແມ່ເຮົາກໍລົງມາຢູ່ເຮືອນພໍ່ເຖົ້າເຮົາພີ້ ພໍ່ເຮົາກໍຢູ່ຄຸກພຸ້ນ. ພໍ່ເຮົາລາວເຮັດແນວບໍ່ດີ ລາວກໍເລີຍຕິດຄຸກ. ແລ້ວເຮົາໄດ້ເງິນເດືອນ ແລ້ວເຮົາຊິໂອນໃຫ້ບ່າວຍາວຄືນ. ແມ່ນ ໃຫ້ເຮົາຢືມກັນໄດ້ບໍ່ ຈັກ 250,000. ເຮົາຊິຊື້ເຂົ້າເມືອປະໄວ້ໃຫ້ແມ່ເຮົາກ່ອນ ເພາະວ່າເຮົາມາເຮັດວຽກ ເພາະວ່າຢູ່ເຮືອນບໍ່ໄດ້ມີຂອງກິນ ບໍ່ມີຮອດເຂົ້າ. ເຮົາກໍເລີຍຕັດສິນໃຈອອກມາເຮັດວຽກ. ບໍ່ ດຽວນີ້ນະ ເຮົາບໍ່ໄດ້ໄປທາງໃດ ເພາະວ່າເຮົາມາເຮັດວຽກຢູ່ພີ້ນະ ແບບເຂົາບໍ່ໃຫ້ອອກຫຼິ້ນກາງຄືນ ບໍ່ໃຫ້ໄປໃສນອກຈາກເຮັດວຽກ. ເພາະວ່າເຮົາຊິຕັ້ງໃຈເຮັດວຽກເນາະ ເພາະວ່າຢູ່ເຮືອນກໍບໍ່ໄດ້ມີເຂົ້າກິນ ພໍ່ເຖົ້າກໍຈົ່ມຢູ່. ເຮືອນກໍມີແຕ່ພໍ່ເຖົ້າຫາເງິນ ລາວກໍຈ່ອຍໆ ພໍ່ເຖົ້າກໍເປັນຕາອີ່ຕົນແຮງ. ບັນຊີໂຕນີ້ເດີ ບ່າວຍາວ ບັນຊີເງິນກີບ. ເພື່ອບໍ່ການເສຍເວລາ ພີ່ນ້ອງເອີຍ ຄືດຽວບ່າວຍາວຊິໂອນເງິນໃຫ້ນ້ອງກ່ອນ ເອີ້ນວ່າໃນນາມຫຼານຊະ ພີ່ນ້ອງເອີຍເນາະ. ສຳລັບນ້ອງກອຍ ພີ່ນ້ອງ ກໍຖືວ່າເປັນລູກຫຼານບ່າວຍາວນີ້ແຫຼະ ພີ່ນ້ອງເອີຍເນາະ. ກະນ້ອງເພິ່ນກະມີຄວາມເດືອດຮ້ອນ ພີ່ນ້ອງເອີຍ ເຖິງສົ່ງມາຢືມເງິນນຳບ່າວຍາວເນາະ. ດຽວບ່າວຍາວໂອນເງິນໃຫ້ນ້ອງກ່ອນແປັບໜຶ່ງ ດຽວບ່າວຍາວຊິເວົ້າໃຫ້ຟັງເດີ ພີ່ນ້ອງເດີ. ຫັນບໍ່ພີ່ນ້ອງເອີຍ ໄປຮຽບຮ້ອຍເນາະ. ໂອ້ ເປັນອັນນີ້ເນາະ. ອັນນີ້ບໍ່ນາງຂຶ້ນຈໍພີ່ນ້ອງ ມັນຢາກສະທ້ອນເນາະ ຢາກສະທ້ອນ 250,000 ພີ່ນ້ອງເນາະ 250,000 ມີແຕ່ສົ່ງໃຫ້ນ້ອງເພິ່ນກ່ອນ. ເອົາ ນີ້ເດີນ້ອງກອຍ ລາວບ່າວສົ່ງໄປແລ້ວເນາະ ລາວບ່າວກໍມີບໍ່ຫຼາຍເດີເນາະ ກະຊ່ອຍເຫຼືອກັນໄປເນາະ. ລາວບ່າວກໍມີເງິນບໍ່ຫຼາຍ ຊ່ວງນີ້ກະຊັອດເງິນຢູ່ນີ້ແຫຼະເນາະ. ເອົາ ນີ້ແຫຼະ ກະສູ້ໆເດີຫຼ້າເດີເນາະ ສູ້ໆແດ່ເນາະ ອອກມາເຮັດວຽກກະມີເວລາຊິລົງໄປຫຼິ້ນນຳດອກ ກະສົ່ງຮູບເຈົ້າມາໃຫ້ລາວບ່າວແດ່. ຮຽບຮ້ອຍພີ່ນ້ອງເນາະ. ກະ ເອົາ ປະມານນີ້ພີ່ນ້ອງເນາະ ກະສຳລັບນ້ອງກອຍເນາະ. ເອົາ ດຽວພີ່ນ້ອງຊິນຳບໍ່ທັນພີ່ນ້ອງເນາະ ດຽວພີ່ນ້ອງຊິງົງຫັ້ນນະ ພີ່ນ້ອງຂໍໂທດຫຼາຍໆເນາະ. ດຽວພີ່ນ້ອງຊິງົງວ່າບ່າວຍາວເວົ້າເລື່ອງຫຍັງເນາະ. ບ່າວຍາວເວົ້າເລື່ອງນ້ອງກອຍທີ່ລູກເອື້ອຍ ລູກພໍ່ ພໍ່ຫຍັງ ພໍ່ລາວຊື່ຫຍັງບຸພີ່ນ້ອງ ບ່າວຍາວຈຳບໍ່ໄດ້ເນາະ ຮູ້ແຕ່ວ່າພໍ່ນ້ອງອຶ່ງ ພໍ່ນ້ອງອຶ່ງເນາະ ທີ່ທາງທີມງານເຮົາເຮັດວຽກ ໄປເຮັດເຮືອນເຮັດຊານໃຫ້ ແລ້ວກໍຊື້ດິນຊື້ຕອນຫຍ້າໃຫ້ເນາະ. ແຕ່ບ່າວຍາວຮູ້ມາພັກໜຶ່ງແລ້ວລະພີ່ນ້ອງເອີຍ ຮູ້ວ່ານ້ອງກັບພໍ່ແມ່ນະ ພໍ່ກັບແມ່ລາວນັ້ນແຍກທາງກັນເນາະ. ແລ້ວກະໄດ້ຍິນວ່າຕອນນີ້ທາງນ້ອງກອຍບອກວ່າ ທາງພໍ່ນະຕິດຄຸກພີ່ນ້ອງເອີຍເນາະ ໄປຫຍຸ້ງກ່ຽວນຳຂອງບໍ່ດີຫັ້ນແຫຼະພີ່ນ້ອງເອີຍ. ລະທີນີ້ນັ້ນ ທາງນ້ອງກອຍນີ້ ບ່າວຍາວຄິດວ່າອາດຈະເດືອດຮ້ອນອີ່ຫຼີບໍ່ ຫຼືວ່າບໍ່ເດືອດຮ້ອນ ບ່າວຍາວບໍ່ຮູ້ຕອນນັ້ນພີ່ນ້ອງເອີຍເນາະ. ແຕ່ຢູ່ໆ ກະນ້ອງເພິ່ນກະຄືຮູ້ຈັກກັນມາກະ ໂອ້ຍ ປີສອງປີແລ້ວບໍ່ພີ່ນ້ອງເອີຍ ປີສອງປີ ສອງປີປາຍແລ້ວບໍ່. ນ້ອງເພິ່ນກໍບໍ່ເຄີຍຂໍເງິນບ່າວຍາວຈັກເທື່ອພີ່ນ້ອງເອີຍ. ແລະມາລ່າສຸດນີ້ນ້ອງເພິ່ນມາສົ່ງຂໍ້ຄວາມສຽງມາວ່າ ຕອນແລກນຶກວ່າເພິ່ນເຮັດເວົ້າຫຼິ້ນຊື່ໆ ພີ່ນ້ອງ. ເພິ່ນສົ່ງມາວ່າ ບ່າວຍາວ ເຮົາຂໍເງິນເຮັງແດ່ຈັກ 250,000 ວ່າຊັ້ນເນາະ. ບ່າວຍາວ ເພາະວ່າໃນຮູບນີ້ ໃນເຟສບຸກນີ້ ນ້ອງເພິ່ນບໍ່ມີອັນຮູບໂປຣໄຟລ໌ພີ່ນ້ອງ ບ່າວຍາວເລີຍບໍ່ຮູ້ວ່າເປັນໃຜເນາະ. ບ່າວຍາວໄດ້ຖາມວ່າເປັນໃຜ ຄືມາຢູ່ໆ ຄືມາຂໍເງິນບ່າວຍາວເນາະ ເຮົາບໍ່ຮູ້ຈັກກັນ. ນ້ອງເພິ່ນວ່ານ້ອງກອຍເອງທີ່ທາງລາວບ່າວເຄີຍໄປປຸກໄປສ້າງເຮືອນຊານໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ແລະທີນີ້ພີ່ນ້ອງເອີຍ ນ້ອງເພິ່ນ ແລ້ວກະບ່າວຍາວກະຈັກແລ້ວ ເວົ້າມານ້ອງວ່າ ຂໍຢືມເງິນແດ່ ພໍໄດ້ຊື້ເຂົ້າໃຫ້ແມ່ກິນ ວ່າຊັ້ນເນາະ. ແລະຕອນນີ້ນະ ນ້ອງເພິ່ນກັບແມ່ນະ ບໍ່ໄດ້ຢູ່ເຮືອນຫຼັງນັ້ນແລ້ວພີ່ນ້ອງເອີຍເນາະ. ທາງນ້ອງກອຍນະອອກໄປເຮັດວຽກຢູ່ຫຼັກ 6 ຕອນນີ້ ຄືວ່າຂາຍເຂົ້າປຽກຕຳນີ້ແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກໍຄືຊິຄິດບໍ່ອອກຊອກບໍ່ຖືກພີ່ນ້ອງເອີຍເນາະ ທີ່ຈັ່ງສົ່ງມາຫາບ່າວຍາວເນາະ. ບ່າວຍາວກໍບໍ່ຮູ້ດອກວ່າເລື່ອງຈິງຫຼືບໍ່ເລື່ອງຈິງເນາະພີ່ນ້ອງເອີຍ. ກະຖາມນ້ອງເພິ່ນແລ້ວວ່າ ລາວບ່າວຂໍອັດຄລິບແດ່ເດີ ນ້ອງເພິ່ນວ່າໂອເຄ ບໍ່ເປັນຫຍັງເນາະ ເພື່ອນ້ອງເພິ່ນເດືອດຮ້ອນແຮງອີ່ຫຼີພີ່ນ້ອງເອີຍ. ທາງບ່າວຍາວເອງກະຖາມວ່າມີບໍ່ພີ່ນ້ອງ ກະບໍ່ມີພີ່ນ້ອງເອີຍ. ທາງບ່າວຍາວກະບໍ່ມີຄືກັນ ແຕ່ກະຫາໃຫ້ພໍໄດ້ແກ້ກັດແກ້ໄຂ. ນ້ອງເພິ່ນບອກວ່າຢືມພີ່ນ້ອງເອີຍເນາະ 250,000 ແຕ່ເງິນເດືອນອອກແລ້ວຊິຄືນໃຫ້ວ່າຊັ້ນເນາະ. ອັນນີ້ກະ ອ້າວ ໃຜເດ້ໂທມາອີກແລ້ວພີ່ນ້ອງເນາະ. ອ້າວ ໂອເຄພີ່ນ້ອງເອີຍ ຂັດໜ້ອຍໜຶ່ງ ພໍດີທາງພໍ່ຕູ້ນ້ອງວາດສະໜາໂທມາເນາະ. ພີ່ນ້ອງເອີຍ. ຈັກບ່າວຍາວເວົ້າຮອດໃສລະ ພີ່ນ້ອງເອີຍ ກີ້ນີ້ເນາະ. ເລີ່ມຈາກທີ່ບ່າວຍາວກໍບໍ່ມີດອກ ພີ່ນ້ອງເອີຍເນາະ, ກໍພໍໄດ້ຖູໆໄຖໄປແຫຼະ ແຕ່ລະເດືອນກໍຈົນຊິບໍ່ພໍລູກຄ່ານົມ ຄ່າລູກນົມເຕົ້າພຸ້ນແຫຼະ, ເງິນເດີນອອກເດີນທາງ ເງິນຄ່າຫ້ອງຄ່າຫ້ອງອີກເດ້ ພີ່ນ້ອງ, ເງິນຢູ່ເງິນກິນອີກເນາະ. ແຕ່ດ້ວຍຄວາມທີ່ພໍຮູ້ຈັກນ້ອງໆເພິ່ນແດ່ພີ່ນ້ອງ, ແຕ່ເພາະວ່າຕອນທີ່ບ່າວຍາວເຂົ້າໄປຫານ້ອງເພິ່ນ ຊ່ວຍເຫຼືອນ້ອງເພິ່ນແຕ່ກ່ອນແຕ່ກີ້ກະ ນ້ອງເພິ່ນກະເປັນຄົນທີ່ນິໄສດີເນາະພີ່ນ້ອງ, ນ້ອງເພິ່ນກະນິໄສດີ ມາລະຍາດດີຜູ້ໜຶ່ງຫັ້ນນະພີ່ນ້ອງເນາະ. ກະສ່ວນນ້ອງເພິ່ນຊິຄືນຫຼືບໍ່ຄືນກະແລ້ວແຕ່ເພິ່ນດອກພີ່ນ້ອງເນາະ, ເພາະວ່າ ກໍລອງໃຈເບິ່ງວ່ານ້ອງໆເພິ່ນຊິຄືນໃຫ້ບໍ່ເນາະ. ບ່າວຍາວກໍບໍ່ໄດ້ຖາມວ່າເງິນເດືອນເທົ່າໃດພີ່ນ້ອງ, ຮູ້ແຕ່ໄປເຮັດງານຢູ່ຫຼັກ 6 ພີ່ນ້ອງເອີຍ, ວ່າຢາກໄດ້ເງິນຈັກ 250,000 ໄປຊື້ເຂົ້າໃຫ້ແມ່ກິນເນາະ. ເພາະວ່າທາງແມ່ນ້ອງອຶ່ງນີ້ຮູ້ສຶກວ່າມີລູກນ້ອຍພ້ອມເດ້ພີ່ນ້ອງ ຕອນນັ້ນເນາະ, ແລ້ວກະທາງພໍ່ນີ້ ຕອນນີ້ເລີກລາກັນແລ້ວ ແຍກທາງກັນແລ້ວ, ແລ້ວກະທາງພໍ່ນ້ອງອຶ່ງຕິດຄຸກພີ່ນ້ອງເອີຍເນາະ, ໄປຫຍຸ້ງກ່ຽວກັບເຄື່ອງຂອງບໍ່ດີຫັ້ນແຫຼະພີ່ນ້ອງເອີຍເນາະ, ກະມີແນວດຽວຫັ້ນແຫຼະເນາະ. ກະຕອນນີ້ກະຈັກຊິແມ່ນຢູ່ໃສກັນແຫຼະ, ຮູ້ແຕ່ວ່ານ້ອງກອຍຢູ່ຫຼັກ 6 ພີ່ນ້ອງເອີຍເນາະ. ດຽວບ່າວຍາວໂອນໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍ, ທາງນ້ອງເພິ່ນ 250,000 ເນາະພີ່ນ້ອງ, ແຕ່ມັນຢາກສະທ້ອນແສງເນາະ, ເຫັນບໍ່ພີ່ນ້ອງ ນີ້ເນາະ, 250,000 ກີບພີ່ນ້ອງເອີຍເນາະ, ນ້ອງເພິ່ນສົ່ງມາ. ເຮົາກໍບໍ່ໄດ້ສູ້ຖ່າຍຮູບ, ເຮົາມີແຕ່ຄລິບເຮົາຖ່າຍຕັກຕອກຫັ້ນແຫຼະ, ຮູບເຮົາບໍ່ໄດ້ສູ້ຖ່າຍ, ເຮົາອະແບບໃນຄລິບໃນຕັກຕອກເອງ ເຮົາຖ່າຍຫຼາຍອັນ ຮູບເຮົາບໍ່ໄດ້ສູ້ຖ່າຍເລີຍ, ອັນນີ້ຈັກເປັນຫຍັງ ຮັບເທື່ອຕຳແພງ ເຮົາບໍ່ໄດ້ຈັບເອົາໂທລະສັບຊ້ຳ. ໂດຍ ໂດຍ ບໍ່ເປັນຫຍັງລະ ບໍ່ເປັນຫຍັງ. ໂອເຄຊະ ກະບໍ່ເປັນຫຍັງພີ່ນ້ອງເອີຍເນາະ, ກະຊ່ວຍເຫຼືອກັນໄປເນາະ, ກະຢ້ານວ່ານ້ອງເພິ່ນເດືອດຮ້ອນພີ່ນ້ອງເອີຍ, ທາງນ້ອງກອຍເນາະ. ເອົາ ກະຊິປະມານນີ້ແຫຼະພີ່ນ້ອງເອີຍ, ບໍ່ມີຫຍັງຫຼາຍດອກ, ບ່າວຍາວກະອັດຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ, ແລ້ວກະຕ່າງເວົ້າເລື່ອງຂຶ້ນເຮືອນຂຶ້ນຊານນ້ອງກອຍ ນ້ອງພັນມື້ອື່ນເລີຍພີ່ນ້ອງເອີຍ. ນ້ອງໆເພິ່ນກະຈັກປີລະປີນີ້ເນາະ, ບໍ່ແມ່ນ 13 14 15 ແລ້ວບໍ່ໄປປີນີ້ເນາະພີ່ນ້ອງເອີຍ. ອັນໃດກໍໃຫ້ທາງນ້ອງໆເພິ່ນສູ້ຢູ່ເດີເນາະ, ທາງລາວບ່າວກະຊ່ອຍໄດ້ສ່ຳທີ່ຊ່ອຍສ່ຳນີ້ແຫຼະເນາະ, ກະຖ້າຫຼາຍກວ່ານີ້ລາວບ່າວກະຄືຊິບໍ່ມີໃຫ້ເຈົ້າແຫຼະນາງເອີຍເນາະ ອີ່ຫຼ້າ. ກະນີ້ກະລາວບ່າວກະຊອກຖູໆໄຖໆໃຫ້ຊື່ໆເນາະພີ່ນ້ອງເນາະ. ເອົາ ມີແຕ່ປະມານນັ້ນແຫຼະພີ່ນ້ອງ, ມາລອບນີ້ກະພໍດີທາງບ່າວຍາວກະເອົາໄຟໂຊລາເຊວ ຫຼືວ່າແສງອາທິດນັ້ນແຫຼະພີ່ນ້ອງເອີຍ ມາໃຫ້ທາງນ້ອງແມັກໃນລອບນີ້ພີ່ນ້ອງ, ເພາະວ່າທາງພໍ່ອຸດົມໃຫ້ບ່າວຍາວຊື້ໄຟມາໃຫ້ທາງນ້ອງແມັກນີ້ ຍັງບໍ່ໄດ້ເອົາມາໃຫ້ຢູ່ເນາະ, ຕອນນັ້ນກະພໍດີລືມມາລອບກ່ອນນະພີ່ນ້ອງເອີຍ, ມາລອບນີ້ກະເລີຍຊິເອົາໄປໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍ, ກະເນື້ອໃນແທ້ນ້ອງເພິ່ນເດືອດຮ້ອນອີ່ຫຼີບໍ່ ແທ້ບໍ່ ຫຼືບໍ່ແທ້ນີ້ ກະຈັ່ງວ່າກັນອີກທີພີ່ນ້ອງເອີຍເນາະ. ຄຳວ່ານ້ອງເພິ່ນບໍລິສຸດຈິງ ກະນ້ອງເພິ່ນຄືຊິບໍ່ໃຫ້ບ່າວຍາວອັດຄລິບດອກເນາະພີ່ນ້ອງເນາະ, ແລ້ວກະທາງນ້ອງກະອາດຊິເດືອດຮ້ອນອີ່ຫຼີຫັ້ນແຫຼະພີ່ນ້ອງເອີຍເນາະ, ເຖິງບໍ່ຮູ້ວ່າຊິຫັນໄປຫາໃຜເນາະ, ກະບ່າວຍາວກະເລີຍຕັດສິນໃຈໃຫ້ນ້ອງເພິ່ນພີ່ນ້ອງເອີຍ 250,000 ເນາະພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ກະຕອນນີ້ກະຕ້ອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນເດີພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວເນາະ. ຄືເກົ່າຄືເດີມພີ່ນ້ອງເອີຍ, ຖ້າຜິດພາດປະການໃດ ທາງບ່າວຍາວເອງກະຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ, ໄວ້ພົບໄປພໍ້ກັບບ່າວຍາວ ຂຶ້ນເຮືອນຂຶ້ນຊານນ້ອງພັນມື້ອື່ນເຊົ້າເນາະ, ກະໜ້າຊິທັນແຕ່ທັງບ່າວຍາວ ແລະກະທັງບ່າວຕູດ ທັງລຸງໜວດແຫຼະພີ່ນ້ອງເອີຍ. ສ່ວນບ່າວດີຄືຊິມາບໍ່ທັນດອກພີ່ນ້ອງ, ມັນກະຄ່ອນຂ້າງຈະໄກເຕີບໜຶ່ງຢູ່ເນາະ. ເອົາ ຢູ່ດີມີແຮງ ຝາກຊ່ວຍກົດໄລກົດແຊ ຝາກເປັນກຳລັງໃຈໃຫ້ທາງບ່າວຍາວອີກຄືເກົ່າເດີພີ່ນ້ອງເດີເນາະ. ອັນໃດຜິດຖືກກໍເຂົ້າມາຕິມາເຕືອນກັນໄດ້ເນາະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ໄປກ່ອນພີ່ນ້ອງເອີຍ ບາຍບາຍ ສະບາຍດີເດີເນາະ.